ສະບາຍດີເດີພໍ່ແມ່ພີ່ນ້ອງ FC ແລ້ວກະສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະຫວັດດີ ສະບາຍດີເດີ. ໂດຍ ຈົນໄຫ້ ຄິດຢູ່ບໍ່ວ່າຊິໄດ້ຫຼັງຄາ? ຄິດບໍ່ຝັນວ່າຊິມີມື້ນີ້ ບໍ່ຄິດວ່າຊິໄດ້ເລີຍ. ແບບມັນດີໃຈຈົນເວົ້າຫຍັງບໍ່ອອກ. ພີ່ນ້ອງ ນ້ອງເພິ່ນກະດີໃຈແຮງພີ່ນ້ອງ ກະບໍ່ຄິດວ່າຊິໄດ້ຫຼັງຄາ ແຕ່ວ່າໄດ້ຫຼັງຄາເປັນທີ່ຮຽບຮ້ອຍ ແລ້ວກະໄດ້ຂອບອົກຂອບໃຈທາງອັນນັ້ນ ທາງພີ່ນ້ອງໄດ້ມາຊ່ວຍຢູ່ບໍ່? ໂດຍ ຂອບໃຈເພິ່ນນະ. ມີແຕ່ວ່າບໍ່ໄຫ້ບັດນີ້ ມີແຕ່ວ່າສູ້ ເພາະວ່າຫຼັງຄາກະແລ້ວແຫຼະ. ແຕ່ມັນໄຫ້ມັນປຶ້ມໃຈ. ອໍ ຈັ່ງໃດເຮົາໃສ່ຊິໄຫ້ນຳເດີພີ່ນ້ອງເອີຍ. ແລະນ້ອງກະຊິຂໍຂອບອົກຂອບໃຈທາງອ້າຍບ່າວຊາຍ ແລ້ວກະບ່າວມິກ ແລ້ວກະບ່າວໂກ ແລ້ວກະພໍ່ປະຢູນ ແມ່ຢູ່ທາງຝັ່ງໄທ ແລ້ວກະຜູ້ໃຫຍ່ໃຈບຸນຢູ່ທາງຝັ່ງໄທເດີ ທີ່ຊ່ວຍເຫຼືອລູກຢູ່ໃນມື້ນີ້ ແລະລູກກະຊິຂໍອວຍພອນໃຫ້ພໍ່ໆແມ່ໆ ຈົ່ງມີຄວາມສຸກຄວາມຈະເລີນ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ລ່ຳຂໍໃຫ້ລວຍ ເຮັດງານປະການໃດກໍຂໍໃຫ້ລາບຂໍໃຫ້ລື່ນ ຂໍໃຫ້ເຮັງໆປັງໆ ຕະຫຼອດປີຕະຫຼອດໄປ ພໍ່ໆແມ່ໆໃຫ້ລູກມາເທົ່າໃດ ກໍຂໍໃຫ້ພໍ່ໆແມ່ໆໄດ້ຄືນຮ້ອຍເທົ່າພັນເທົ່າເດີ ສາທຸ ສາທຸ. ພີ່ນ້ອງເອີຍ ເປີດພາບມາບັດນີ້ອີກທີໜຶ່ງ ຢູ່ທີ່ວ່າຫຼັງຄາເຮືອນນ້ອງບຸດສະບາ ພີ່ນ້ອງເອີຍ ກະເປັນທີ່ເສັດສົມບູນ ເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ພຸ້ນ ກະຈະມີທັງລົດໃຫຍ່ເພິ່ນ ລົດຂອງຂ້າງໆເຮືອນເພິ່ນ ພີ່ນ້ອງເອີຍ ທີ່ຈອດໜ້າບ້ານ ແຕ່ວ່າຫຼັງຄານີ້ເສັດສົມບູນແລ້ວ ພີ່ນ້ອງເອີຍ. ພຸ້ນ ນ້ອງເພິ່ນຢູ່ເທິງ ທາງບ່າວຊາຍອອກມາເປີດຄລິບ ພີ່ນ້ອງເອີຍ ກໍເລີຍບໍ່ໄດ້ ດຽວບ່າວຊາຍຊິເຂົ້າໄປເບິ່ງວ່ານ້ອງເພິ່ນແມ່ນເຄື່ອງແມ່ນຂອງ ພີ່ນ້ອງ. ແຕ່ວ່າທາງແອ້ມນີ້ ດຽວຊິເຂົ້າໄປທາງຖາມນ້ອງເພິ່ນອີກທີ ເພາະວ່ານ້ອງເພິ່ນວ່າຢ້ານມັນບໍ່ຢູ່ ຕ້ອງໄດ້ມີໄມ້ມີຫຍັງ ພີ່ນ້ອງເອີຍ. ດຽວຊິເຂົ້າໄປຫານ້ອງເພິ່ນ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ມື້ນີ້ກະບ່າວຊາຍກະຊິມາເປີດຄລິບອີກຄັ້ງ ພີ່ນ້ອງເອີຍ. ບໍ່ທັນໄດ້ອອກເມືອ ຕອນນີ້ກະຝົນຕົກ ພີ່ນ້ອງເອີຍ. ພໍດີຫຼັງຄາແລ້ວກະໄຄແດ່ ພີ່ນ້ອງເອີຍ. ພໍດີຫຼັງຄາແລ້ວ ຝົນກະຍ້ອຍແຕັບໆໆລົງມາຢູ່ນີ້. ໂອ້ ດີແຕ່ວ່າແລ້ວ ຄັນບໍ່ນີ້ ໂອ້ຍ ປຽກເລີຍ ເກືອບຊິບໍ່ແລ້ວ. ພໍດີທາງພີ່ນ້ອງເພິ່ນມາຊ່ວຍຫຼາຍຄົນເນາະ ກໍເລີຍວ່າແລ້ວ ແລ້ວກໍມີອ້າຍມິກ ບ່າວມິກ ບ່າວໂກແດ່ ພີ່ນ້ອງເອີຍ ເຂົ້າມາມື້ນີ້. ຕອນທີ່ວ່າຕອນເຊົ້າຖ່າຍກໍບໍ່ໄດ້ມີບ່າວໂກ ເພິ່ນກໍເຂົ້າມາພໍດີ ມໍຊິແລ້ວເລີຍ ພີ່ນ້ອງເອີຍ. ແຕ່ວ່າຕອນກິນເຂົ້າກໍບໍ່ໄດ້ຖ່າຍ ພີ່ນ້ອງ. ນີ້ ສັງກະສີທີ່ວ່າເອົາອອກແລ້ວ ພີ່ນ້ອງເອີຍ. ນີ້ ບ່າວຊາຍກໍຢາກປ່ຽນຢູ່ ແຕ່ໂຕນັ້ນ ແຕ່ເບິ່ງນີ້ພຸ້ນ ໂອ້ ມັນໄປເບິດແລ້ວນີ້. ມັນຈະເປັນນ້ຳແບບມັນໄຫຼ ນ້ຳໝອກ ນ້ຳຫຍັງ ມັນມີຫຍັງ ພີ່ນ້ອງເອີຍ. ໂອ້ ກໍອີ່ຕົນນ້ອງເພິ່ນ ພີ່ນ້ອງ ກໍເລີຍວ່າປ່ຽນໝົດເລີຍ. ມີຜູ້ໃຫຍ່ເພິ່ນຊ່ອຍຫຼາຍຄົນ ກໍເລີຍປ່ຽນ. ນີ້ກໍເອົາໄວ້ເກັບໄວ້ໃຫ້ນ້ອງເພິ່ນໄດ້ໄປໃຊ້ແນວອື່ນ ຫຼືວ່າອ້ອມອອກຮົ້ວຂະໜານກໍໄດ້ ພີ່ນ້ອງເອີຍ ອັນເກົ່ານີ້. ແຕ່ວ່າໂຕນີ້ນີ້ກໍຍັງລໍຢູ່ ພີ່ນ້ອງເອີຍ ຍັງລໍທາງໄມ້ ພີ່ນ້ອງເອີຍ ຢ້ານມັນຫັກແດ່ ເພາະວ່າມັນເປັນແຜ່ນໃຫຍ່ ພີ່ນ້ອງເອີຍ. ໂອ້ ຢ້ານຝົນຕົກປຽກໄປຈັກ ພີ່ນ້ອງເອີຍ ຝົນຟ້າມານີ້. ມຸ້ງກົບກໍຢູ່ລຸ່ມ ພີ່ນ້ອງເອີຍ. ວານນີ້ຊື້ມາບໍ່ໄດ້ຂາຍ ມັນຄ່ຳ. ແລ້ວກໍມີບານປະຕູ ມື້ອື່ນພຸ້ນແຫຼະຊິໄດ້ໃສ່ ບາງທີຄັນວ່າງກໍຂຶ້ນມາໃສ່. ນີ້ ທີມງານເຮົາກໍນັ່ງພັກນັ່ງເຊົາ ພີ່ນ້ອງເອີຍ ເພາະວ່າ ສະບາຍດີເດີ ເຫັນຢູ່ ເຫັນຢູ່. ນັ່ງພັກຜ່ອນ ນັ່ງພັກຜ່ອນ ພີ່ນ້ອງເອີຍ. ຝົນກະທົດສອບເລີຍ ທົດສອບເລີຍ ຍ້ອຍແຕັບໆ ແຕັບໆ ເລີຍເນາະ. ໃສ່ແຮງໃນກະບອງເນາະ. ໂດຍ ຈຶ່ງ ຈຶ່ງວ່າຊິຮູ້ວ່າມັນຮົ່ວຫຼືບໍ່. ອ້າຍບໍ່ໂກ້ແລ້ວ ພີ່ນ້ອງເອີຍ ຫຼົບ ເອົາສາຍຈັບກ້ອງ. ແຕ່ວ່າ ນີ້ມຸງ ອັນນີ້ກໍມຸງ ມຸງ ແລ້ວນັບແຕ່ ມ້າງ ມ້າງແມ່ນບໍ່? ນັບແຕ່ມ້າງແລ້ວກໍມຸງ ງານຖະໜັດຢູ່ມ້າງ ງານມຸງນີ້ບໍ່ປານໃດ. ໂອເຄ ດຽວຂຶ້ນໄປເບິ່ງນ້ອງກ່ອນ ມ້ຽນເຄື່ອງມ້ຽນຂອງແລ້ວບໍ່? ເພາະມັນກະຈະໜ້ອຍຄ່ຳແລ້ວ ໄຟດອກໄຟດັບບໍ່ເປັນມ້ຽນເດ້ນີ້. ໄປພີ່ນ້ອງ ພຸ້ນ ສັງກະສີໃໝ່ທົດສອບຝົນເລີຍ ຄືຊິບໍ່ຍ້ອຍແລ້ວບາດນີ້ນີ້. ແຕ່ວ່າຍັງເຫຼືອນີ້ແຫຼະພີ່ນ້ອງເອີຍ ທີ່ວ່າແອ້ມນີ້ ຄັນມັນພະນີ້ຄືຊິປຽກອີກແລ້ວນີ້. ແຕ່ວ່າສາຍກໍຊິເລັ່ງທຳໃຫ້ມັນໄວໆ ພີ່ນ້ອງເອີຍ. ນ້ອງເພິ່ນກໍຢູ່ໃນພີ້. ອໍ ເຮັດຫຍັງ? ມ້ຽນເຄື່ອງ. ໂດຍ. ໂອ້ ມ້ຽນເຄື່ອງມ້ຽນຂອງ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ພີ່ນ້ອງເອີຍ ຝົນຕົກບາດນີ້ບໍ່ປຽກແລ້ວ. ໂດຍ ຕົກບາດນີ້ກໍແມ່ນບໍ່ປຽກແລ້ວ ດີໃຈ. ສະບາຍດີ ຜູ້ໃຫຍ່ໃຈບຸນ ເພິ່ນທີ່ວ່າໄດ້ເບິ່ງນຳຊ່ອງບ່າວຊາຍ ພີ່ນ້ອງເອີຍ ໃຫ້ໄດ້ຮູ້ໄດ້ເຫັນ. ສະບາຍດີເດີພໍ່ແມ່ພີ່ນ້ອງ FC ແລ້ວກະສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະຫວັດດີ ສະບາຍດີເດີ. ໂດຍ ມ້ຽນເຄື່ອງມ້ຽນຂອງ ຈັກໜ້ອຍມັນຄ່ຳເນາະ. ໂດຍ. ໂອ້ ຢ້ານມັນຄ່ຳຈັກໜ້ອຍ ຍາກ. ແຕ່ວ່າແອ້ມນີ້ບໍ່ທັນພີ່ນ້ອງເອີຍ ມື້ນີ້ມັນຄ່ຳ ແລ້ວກະຕື່ມ ນ້ອງເພິ່ນວ່າຢາກໃສ່ໄມ້ບໍ່ນ້ອງ? ທຳອິດແນວບໍ່ຮູ້ ແນວບໍ່ຮູ້ກໍວ່າບໍ່ໄດ້ໃສ່ ແຕ່ພໍອັນນັ້ນພີ່ນ້ອງເພິ່ນມາແລ້ວ ເພິ່ນບອກວ່າໃຫ້ໃສ່ໄມ້ ໃສ່ໄມ້ຢູ່ນີ້. ໂດຍ ໃສ່ໄມ້ ໄມ້ນ້ອຍໆ ຍັງຫຼົບອັນນັ້ນ ເຫັນລຽບເນາະ. ໂດຍ. ໂອ້ ແລ້ວກໍໃສ່ໄມ້ຄ້ຳກາງນີ້ພີ່ນ້ອງເອີຍ. ໂດຍ. ຄ້ຳກາງນີ້ ຕາມ ກໍຊິໄດ້ຕອກ ຕາມທີ່ເພິ່ນບອກຫັ້ນ ເພິ່ນຊິໃສ່ແບບຄືຢູ່ນີ້ນີ້ອັນໜຶ່ງ ແລ້ວກໍໝ່ອງກາງອັນໜຶ່ງ ເພື່ອທີ່ຊິໃຫ້ແຜ່ນລຽບມັນແບບ ໃຫ້ມັນກັບກັບແຜ່ນລຽບ. ໂອ້ ໃຫ້ມັນມີກັນແບບນີ້ ເພິ່ນລະວ່າ ຖ້າບໍ່ໃສ່ໂຕນັ້ນແລ້ວມັນຊິບໍ່ແໜ້ນ ເພາະວ່າມັນເປັນແຜ່ນລຽບເດ້ ມັນບໍ່ຄືຜ້າກະຕີ ລະວ່າ. ໂອ້ ບັດວົງປະຕູປ່ອງອຽມຢູ່ໃສນ້ອງຊິໃສ່ນີ້? ໃສ່ຢູ່ນີ້. ເຄິ່ງກາງເລີຍບໍ່? ໂດຍ ເຄິ່ງກາງຢູ່ນີ້ເລີຍ. ເຄິ່ງກາງເລີຍ ວ່າໃສ່ ຄິດວ່ານີ້ໝ່ອງນີ້ແຫຼະສະບາຍກວ່າ. ໃສ່ໝ່ອງ ເພາະວ່າບ່ອນນີ້ນີ້ ບ່ອນເທິງຫົວນ້ອງກະ ເວລານ້ອງຊິນອນ ຊິເປີດຢູ່ເທິງຫົວບໍ່ເປັນອີກ. ຫຼືວ່າໝ່ອງນີ້ເນາະ. ໂດຍ. ໃສ່ໝ່ອງນີ້ ເປີດທາງຂ້າງນີ້ ເວລານ້ອງລຸກມາເປີດ ໝ່ອງນີ້ເນາະ. ໂດຍ ເພື່ອຊິສ່ອງ ຄັນວ່າຊິສ່ອງຢູ່ເທິງຫົວເລີຍ ບໍ່ໄດ້ ບໍ່ໄດ້ອີກ. ມີແຕ່ລໍຖ້າພີ່ນ້ອງເອີຍ ມື້ອື່ນມື້ຮື ຫຼືວ່າອອກໄປເບິ່ງໄມ້ ໄປຖາມລາຄາໄມ້ ຄັນພໍເງິນທາງຜູ້ໃຫຍ່ເພິ່ນໃຫ້ມາກໍຍັງຢູ່ພີ່ນ້ອງ ແຕ່ວ່າຊິໄປຖາມໄມ້ເບິ່ງ ຖ້າວ່າພໍກໍຊິຊື້ເລີຍ. ໂດຍ. ຖ້າວ່າບໍ່ພໍກໍຊິຊື້ ສ່ຳວ່າມັນພໍ ແລ້ວກໍມາແອ້ມໃຫ້ເບື້ອງຂອງນ້ອງຊະ ເບື້ອງນີ້ກ່ອນເນາະ. ໂດຍ. ແອ້ມໄວ້ ເພາະວ່າເພິ່ນຊິໄດ້ໃສ່ໄມ້ຢູ່ນີ້ນະພີ່ນ້ອງເອີຍ ໃສ່ເຄິ່ງກາງນີ້ນະ ເພາະຢູ່ເທິງນີ້ບໍ່ໃສ່ກໍໄດ້ ມັນມີຕົວຕອກຢູ່ເດ້ພີ່ນ້ອງເອີຍ. ໂດຍ. ແຕ່ວ່າຕອກທາງພຸ້ນນີ້ກໍຊື້ໄມ້ອີກ ຕອກຫຼົບອີກ. ໂດຍ. ຕອກແບບທັບບ່ອນທີ່ວ່າ ອັນທີ່ວ່າບ່ອງຕໍ່ຫັ້ນນະພີ່ນ້ອງເອີຍ. ໝ່ອງທີ່ເພິ່ນບອກ ຕາມທີ່ພີ່ນ້ອງເພິ່ນວ່າ ນ້າບ່າວ ນ້າບ່າວນ້ອຍ ເພິ່ນວ່າໃຫ້ໃສ່ໝ່ອງນີ້ອັນໜຶ່ງ ແຕ່ວ່າໝ່ອງເທິງມັນມີແລ້ວ ໝ່ອງມັນຊິຈັບນີ້ ເພິ່ນເວົ້າວ່າໃຫ້ເອົາໂຕນັ້ນຫັ້ນໜີບໂຕແຜ່ນລຽບຢູ່ທາງນອກຫັ້ນນະ ໜີບໃສ່ສົນຢູ່ເທິງ. ຢູ່ກາງນີ້ແມ່ນບໍ່ໄດ້ໜີບ. ໂອ້ ຢູ່ກາງນີ້ໃຫ້ໃສ່ແຕ່ຢູ່ຂ້າງໃນ ບໍ່ໄດ້ໃສ່ຢູ່ນອກ. ອອກເລີຍເນາະ. ໂດຍ. ແລ້ວບ່ອງຕໍ່ເດ ໜີບຢູ່ບໍ່? ໝ່ອງທີ່ວ່າຕໍ່ແຜ່ນລຽບ ຕໍ່ແບບບໍ່ໃຫ້ມັນເຫັນຮ່ອງແຜ່ນລຽບ. ໂຕນັ້ນກໍມີແຕ່ຖ້າເບິ່ງ ຖ້າວ່າມັນມີໄມ້ອີ່ຫຍັງຫັ້ນ ເພິ່ນວ່າໃຫ້ໃສ່ ນີ້ເນາະ ນ້ອງຊິໃສ່ເນາະ. ໂອເຄ. ໂດຍ ໃສ່ນີ້ ໃຫ້ພໍ່ແມ່ເພິ່ນໄດ້ຮູ້ ໝ່ອງນີ້ໃສ່ປ່ອງອຽມ ແລ້ວກໍ ຫ້ອງ ນີ້ກໍຍັງເປັນປ່ອງຢູ່ພີ່ນ້ອງ ແຕ່ວ່າຍັງບໍ່ທັນເຮັດ ຍັງມຸງຫຼັງຄາ ມື້ນີ້ກໍພໍດີແລ້ວ. ໂດຍ. ໝົດມື້ ແລ້ວໝົດມື້ເລີຍພີ່ນ້ອງ. ອັນໜຶ່ງຊິໃສ່ທາງໃດ? ໃສ່ຫ້ອງແມ່. ຢູ່ທາງໃດນ້ອງຊິໃສ່? ນ້ອງຄິດວ່າທາງຝັ່ງແມ່ນີ້ນ້ອງ ແມ່ໃຫ້ໃສ່ບໍ່? ນ້ອງລອງຖາມເບິ່ງ ຖາມແມ່ນ້ອງເບິ່ງກ່ອນເດີ. ໂດຍ. ຖ້າແມ່ນ້ອງໃຫ້ໃສ່ກໍໃສ່ ໃສ່ ແມ່ເພິ່ນມັກຢູ່ໃສກໍບອກເຮົາ. ບອກໃສ່ນ້ອງຫັ້ນແຫຼະ ເພື່ອ ເພິ່ນຊິໃສ່ກໍແມ່ນຢູ່ໝ່ອງນີ້. ຕົວນີ້ກໍແນວມັນຊິອອກໄປ. ຈັ່ງໃດກໍຕ້ອງໄດ້ອອກແຫຼະ ຜ້າກະຕີ. ໂດຍ ມັນຊິອອກແລ້ວ ມັນຫັກເບິດ. ຕ້ອງໄດ້ອອກແລ້ວພີ່ນ້ອງເອີຍ ຜ້າກະຕີ ເພາະວ່າໄດ້ໃສ່ແຜ່ນລຽບໃຫ້ນ້ອງເພິ່ນເລີຍ. ຝົນຟ້າກໍຊິບໍ່ນັ້ນ ມ້ຽນເຄື່ອງມ້ຽນຂອງ. ໂດຍ. ຮູ້ຈັກແລ້ວບັດນີ້ໝ່ອງນີ້ເນາະ. ແຕ່ວ່າຕອນນີ້ຍັງລໍ ດຽວບ່າວຊາຍຊິໄປຖາມໃໝ່ເບິ່ງ ແຕ່ວ່າເງິນນຳນ້ອງ ໃຫ້ນ້ອງເງິນເນາະ. ໂດຍ. ບ່າວຊາຍໃຫ້ຕອນເຊົ້າເນາະ. ໂດຍ. ຍັງຢູ່ 2 ລ້ານ. 2 ລ້ານ ແລ້ວກໍໄປຊື້ສັງກະສີບາງຢ່າງກໍບໍ່ພໍ ເຫຼັກຕະປູກໍຊື້ມາກໍບໍ່ພໍ. ເລີຍໄປ ເຫຼືອເທົ່າໃດ? ຊື້ໃໝ່ ຕອນນີ້ເຫຼືອເງິນຢູ່ ລ້ານ 4 ບໍ່ ຫຼືວ່າລ້ານ 5. ລ້ານ 4 ລ້ານ 5 ເນາະ. ໂດຍ. ກໍບາງທີກໍພໍຢູ່ ໄມ້ ບາງທີພໍຢູ່ ຊື້ໄມ້. ໂດຍ. ດຽວໄປຖາມເບິ່ງ ຊື້ໃຫ້ມັນໝົດທັງເງິນຜູ້ໃຫຍ່ເພິ່ນແຫຼະ. ໂດຍ. ວ່າຊິຊື້ເຂົ້າເຮືອນນ້ອງໝົດຫັ້ນແຫຼະ. ໂດຍ. ເພາະວ່າເຮົາກໍບໍ່ໄດ້ເອົາໄປຊື້. ອ້າຍບ່າວຊາຍ ຖ້າເຮົາຊື້ໝົດແລ້ວ ເຮົາຊິຊື້ຂອງກິນ. ກະເບິ່ງໄມ້ ກະເບິ່ງໄມ້ກ່ອນ ຕ້ອງໄປເບິ່ງກ່ອນແຫຼະ ຖ້າມັນສົມ ແບບມັນພໍຊື້ຫັ້ນນະ ໄດ້ເອົາມາສ່ຳໃດກະເອົາຈຳພຽງເງິນມາກ່ອນ ຖ້າວ່າບໍ່ໄດ້ ນ້ອງຊິໄປຫາເງິນຮັບຈ້າງກ່ອນ ໄດ້ເງິນແລ້ວຈັ່ງມາ. ໂອ້ ເຫຼັກຕະປູນີ້ ໃສ່ໄມ້ ຊັ້ນນະ. ແຕ່ວ່າພໍຢູ່ໄມ້ຍັງຫຼານ ດຽວເຮົາໄປຖາມເບິ່ງເນາະ. ໂດຍ. ຖາມເບິ່ງ ລອງໄປຖາມເບິ່ງ. ແຕ່ວ່າຫຼັງຄານີ້ຮຽບຮ້ອຍ ພີ່ນ້ອງເພິ່ນມາຊ່ອຍ ແລ້ວກໍບ່າວຊາຍແດ່ ພີ່ນ້ອງເອີຍ. ມັນຊິມີຈັກຢູ່ຫຼືບໍ່ ພີ່ນ້ອງ ກໍເບິ່ງ ລໍເບິ່ງຕາມຝົນຟ້າອາກາດນີ້ແຫຼະ. ແຕ່ວ່າຫຼັງຄານີ້ ຫຼັງຄາໃໝ່ເບິດຮຽບຮ້ອຍເນາະນ້ອງເນາະ. ໂດຍ. ຄັກບໍ່ບັດນີ້? ຄັກ. ຖ້າບໍ່ມີທີມງານມາກໍຄືຊິບໍ່ມີມື້ນີ້. ຫຼັງຄາໃໝ່ເບິດ. ສ່ຳວ່າຫຼັງຄາໃໝ່ກໍສ່ຳວ່າເຮືອນໃໝ່. ໂດຍ. ຖ້າແອ້ມນີ້ກໍທາສີອີກ ໄມ້ແປ້ນນີ້ ໂອ້ ແຕ່ວ່ານີ້ຊິທາສີນີ້ ຢ້ານບໍ່ໄດ້ແລ້ວ ຢ້ານງົບບໍ່ພໍ. ຖ້າເບິ່ງກ່ອນ ເບິ່ງວ່າອັນນັ້ນ ພາໄປຖາມໄມ້ເບິ່ງກ່ອນ. ໂດຍ. ຖ້າວ່າພໍກໍຊື້. ໂດຍ. ຖ້າວ່າພໍກໍ ຖ້າຊື້ສີມານຳ ນ້ອງວ່າຢາກທາກັບນີ້ປະຕູ. ປະຕູກໍຕ້ອງ ຢາກທາອັນນັ້ນໃຫ້ມັນເປັນແບບສີອັນນັ້ນ. ແຂງແທ້. ແຂງ. ປະຕູເຮັດເອງບໍ່ນີ້? ເອີ ປະຕູເຮັດເອງ. ຢາກທາຢູ່ນີ້ເດ້ ໃຫ້ມັນອັນນັ້ນ. ອໍ. ຖ້າວ່າເຮົາມີເງິນຊື້ສີເນາະ ສົມມຸດເອົາໄວ້ກ່ອນ. ຖ້າມີເງິນຊື້ສີ ເຮົາທານີ້ແປ້ນຢູ່ນີ້ຫັ້ນນະ. ເຮົາກໍ ທາແປ້ນມັນກໍຊິບໍ່ມີງາມ ທາປະຕູ ງາມເງົາເນາະ. ໂດຍ. ກໍລໍເບິ່ງ ແຕ່ວ່າຕອນນີ້ກໍຖືວ່າໄດ້ຫຼາຍເຕີບແລ້ວເດ້ພີ່ນ້ອງ ຫຼັງຄານີ້ກໍໝົດໄປຫຼາຍ. ເຮົາທີແລກກໍວ່າ 64 ແຜ່ນຄືຊິພໍ ແຕ່ເອົາໄປເອົາມາແລ້ວມັນ 70 ປາຍແຜ່ນ. 70 ປາຍ ໄປຊື້ອີກ ໂຕລົບໂຕອີ່ຫຍັງ. ກໍໂຕລົບເພິ່ນໃຫ້ໃສ່ສັງກະສີເລີຍ ບໍ່ໄດ້ຊື້ແນວລົບພີ່ນ້ອງ. ໂດຍ. ຊື້ສັງກະສີແບບຕົວນີ້ພັບເອົາ ທາງນີ້ເພິ່ນໃສ່ກໍໄດ້ຄືກັນພີ່ນ້ອງ. ໂດຍ. ຕົວນີ້ແຫຼະເນາະ ເປັນປ່ອງເນາະ ຊື້ລູກຕິ່ງມາໃສ່ຄືຊິຄັກ. ແບບນີ້ກໍໄດ້ ພໍຢູ່ໄດ້ ແບບນີ້ມັນອັນນີ້ແຫຼະ ມັນບໍ່ມີລາຍເນາະ ເປັນແບບ ໂດຍ. ຊົງໃສ່ລູກຕິ່ງນີ້ຊິງາມເດ້ນີ້ ກໍໄດ້ຄືກັນເດ້ນີ້ ກໍພໍແຕ່ກັນບໍ່ໃຫ້ຕົກເນາະ. ໂດຍ. ກັນພໍແຕ່ແບບບໍ່ໃຫ້ມັນເປັນຈັງປາງຊື່ໆ ບໍ່ອັນນັ້ນລູກຕິ່ງອີ່ຫຍັງກໍໄດ້. ໂອ້ ນີ້ເສັດຮຽບຮ້ອຍ ຫຼັງຄາມີແຕ່ຖ້າແອ້ມບັດນີ້. ໂດຍ. ມື້ອື່ນພຸ້ນແຫຼະ ບາງທີຊິໄດ້ເຂົ້າມາ ເຂົ້າມາແອ້ມ ຫຼືວ່າຖ້າໄປຖາມໄມ້ກ່ອນພີ່ນ້ອງເອີຍ. ຖາມໄມ້ກ່ອນ. ມ້ຽນເຄື່ອງມ້ຽນຂອງ ບ່ອນແມ່ບ່ອນອ້າຍມ້ຽນ ຫຼືວ່າປັດກ່ອນກໍໄດ້. ຍັງບໍ່ທັນໄດ້ປັດ ຍັງ ທີມງານເພິ່ນຢູ່ລຸ່ມ ນ້ອງຊິປັດພໍດີແຫຼະ ກໍເລີຍວ່າເກັບເຄື່ອງເລັກໆນ້ອຍໆເອົາມາໂຮມກັນໄວ້ກ່ອນ. ລໍຖ້າກ່ອນ. ໂດຍ. ເກັບໄວ້ພີ່ນ້ອງເອີຍ. ຫຼັງຄາກໍແລ້ວຮຽບຮ້ອຍ ບັດນີ້ບ່ອນນີ້ນີ້ບໍ່ຮົ່ວແລ້ວແມ່ນບໍ່? ໂດຍ ບໍ່ຮົ່ວແລ້ວ. ດີໃຈ ດີໃຈ ນອນຫຼັບສະບາຍ ບໍ່ມີເມັດຝົນຍ້ອຍລົງມາ. ໂດຍ. ຝົນຕົກກໍຊິນອນແບບມ່ວນລະ ຄືເວົ້າແຫຼະ ຄັນບໍ່ມີທີມງານກໍຄືຊິບໍ່ມີມື້ນີ້. ຮູ້ສຶກດີໃຈບໍ່? ໂອ້ ດີໃຈແບບມັນ ຮູ້ສຶກດີໃຈແຮງພີ່ນ້ອງເອີຍ ກະມີທັງພໍ່ແມ່ເພິ່ນແຫຼະຝາກມາ. ຖ້າບໍ່ມີ ໄດ້ຫຼັງຄາແລ້ວ ທາງເພິ່ນ ທາງນ້ອງເຂົາມີຫຍັງເນາະ ມີແຕ່ໃຫ້ຄຳຂອບໃຈຫັ້ນແຫຼະ. ທາງອ້າຍກໍບໍ່ເປັນຫຍັງ ອ້າຍເພາະວ່າມາຖ່າຍມາຊ່ວຍຄົນຫັ້ນນະ ທາງອ້າຍກໍບໍ່ໄດ້ເປັນຫຍັງດອກ ເພາະທາງອ້າຍກໍມາຊ່ວຍຄົນ ຫຼືວ່າມາແບ່ງປັນຊີວິດທີ່ວ່າອັນດີໆ ຫຼືວ່າອັນທີ່ວ່າສົດງາມ ທີ່ໃຫ້ພໍ່ແມ່ເພິ່ນໄດ້ເຫັນໄດ້ຮູ້ ແລ້ວກໍລົງມືເຮັດແບບໄວທັນໃຈເລີຍພີ່ນ້ອງເອີຍ ເພາະວ່າບໍ່ຢາກໃຫ້ລໍຖ້າ. ອ້າວ ຄືໃຫ້ ປຶ້ມແຮງ ປຶ້ມແຮງ ຈົນໄຫ້. ຄິດຢູ່ບໍ່ວ່າຊິໄດ້ຫຼັງຄາ? ຄິດ ບໍ່ຝັນວ່າຊິມີມື້ນີ້ ບໍ່ຄິດວ່າຊິໄດ້ເລີຍ. ແບບມັນດີໃຈຈົນເວົ້າຫຍັງບໍ່ອອກ. ພີ່ນ້ອງ ນ້ອງເພິ່ນກະດີໃຈແຮງພີ່ນ້ອງເອີຍ ກະບໍ່ຄິດວ່າຊິໄດ້ຫຼັງຄາ ແຕ່ວ່າໄດ້ຫຼັງຄາເປັນທີ່ຮຽບຮ້ອຍ ແລ້ວກະໄດ້ຂອບອົກຂອບໃຈທາງອັນນັ້ນ ທາງພີ່ນ້ອງໄດ້ມາຊ່ວຍຢູ່ບໍ່? ໂດຍ ຂອບໃຈເພິ່ນນະ. ມີແຕ່ວ່າບໍ່ໄຫ້ບັດນີ້ ມີແຕ່ວ່າສູ້ ເພາະວ່າຫຼັງຄາກະແລ້ວແຫຼະ. ແຕ່ມັນໄຫ້ ມັນປຶ້ມໃຈ. ອໍ ຈັ່ງໃດເຮົາໃສ່ຊິໄຫ້ນຳເດີພີ່ນ້ອງເອີຍ. ອໍ ພີ່ນ້ອງເອີຍ ປຶ້ມໃຈແຮງເນາະ. ໂດຍ ຄິດຢູ່ວ່າຊິມີທີ່ວ່າແມ່ ແລ້ວກະທາງພໍ່ ເພິ່ນຊິເມດຕາສົງສານ ທີ່ວ່າຊື້ສັງກະສີ ຫຼືວ່າຊື້ວົງກົບ ຊື້ແຜ່ນລຽບໃຫ້ນ້ອງນີ້ ເຄີຍຝັນຢູ່ບໍ່? ບໍ່ເຄີຍ ບໍ່ເຄີຍຝັນເນາະ. ໂດຍ ແຕ່ວ່າມື້ນີ້ນ້ອງເພິ່ນໄດ້ ທາງບ່າວຊາຍກະໄດ້ໃຫ້ນ້ອງເພິ່ນ ຫຼືວ່າຊື້ໃຫ້ນ້ອງເພິ່ນແບບໄວທັນໃຈນະ ເພາະວ່າຝົນມັນກະເລີ່ມນັບມື້ນັບມື້ແລ້ວເດ້ພີ່ນ້ອງເອີຍ. ຖ້າຊິລໍ ຫຼືວ່າລໍໃຫ້ໝູ່ບ່າວຊາຍວ່າງ ມື້ນັ້ນວ່າງກະບໍ່ມີນະ. ຖ້າໄດ້ສັງກະສີນີ້ ຊິໄປຢູ່ບໍ່ ຮັບຈ້າງຮັບບາຍ ຫຼືວ່າໄດ້ທີ່ວ່າອັນເຮືອນໃໝ່ນີ້? ໄປຄືເກົ່າ ໄປຄືເກົ່າ. ໂດຍ ຮັບຈ້າງຮັບບາຍ ເພາະວ່າຖ້າເຮົາບໍ່ໄປແລ້ວ ເຮົາຊິເອົາຫຍັງມາລ້ຽງຊີບ? ເຮົາກໍຕ້ອງໄປຄືເກົ່າ. ໄປຮັບຈ້າງຮັບບາຍ. ໂອ້ ກໍສູ້ໆແຫຼະ. ໂດຍ ເພິ່ນຊ່ອຍເຮົາເລື່ອງເຮືອນເລື່ອງອີ່ຫຍັງ ຕໍ່ໄປເຮົາກໍຫາເງິນມາຊື້ ເພື່ອປາແດກແປ້ງນົວ. ໂດຍ ມາ ຊື້ເຂົ້າ ເພື່ອໃຊ້ຈ່າຍໃນຊີວິດຂອງເຮົາ ເຮົາຕ້ອງຫາ ຊື້ນ້ຳຫວງນ້ຳຫວານເນາະ. ໂດຍ ກິນ ພີ່ນ້ອງເອີຍ. ໄດ້ເຮືອນແລ້ວກໍແບບມັນດີໃຈນະ ດີໃຈຈົນ ດີໃຈຈົນວ່າແບບນ້ຳຕາໄຫຼ. ໂດຍ ປຶ້ມ ມັນ ອັນທີ່ນີ້ບໍ່ແມ່ນວ່ານ້ອງໄຫ້ທີ່ວ່າໄຫ້ແບບວ່າ ມັນໄຫ້ແບບມັນປຶ້ມດີໃຈ ມັນປຶ້ມເນາະ. ໂດຍ ບໍ່ໄດ້ໄຫ້ແບບທີ່ວ່າ ຄວາມຮູ້ສຶກມັນດີຈົນແບບ ບໍ່ໄດ້ວ່າທີ່ວ່າຊິໄຫ້ແບບ ອີ່ຫຍັງເອີ້ນວ່າ ໂສກເສົ້າອີ່ຫຍັງບໍ່ ໂສກເສົ້າຫັ້ນນະ. ອັນນີ້ບໍ່ແມ່ນເນາະ ອັນນີ້ວ່າແບບໄຫ້ແບບວ່າຄວາມດີໃຈ ແລ້ວກະ ໂດຍ ຄວາມທີ່ວ່າພໍ່ແມ່ເພິ່ນຮັກເພິ່ນແພງນ້ອງເນາະ. ໂດຍ ກໍບໍ່ຄິດວ່າຊິມີໃຜມາສົງສານເດັກນ້ອຍກຳພ້າ. ນ້ອງເພິ່ນກໍບໍ່ມີເສົາຫຼັກ ແມ່ນແລ້ວ ຖ້າບໍ່ມີຜູ້ໃຫຍ່ນີ້ ຫຼັງຄານີ້ກໍຊິຮົ່ວໄປຕໍ່ໄປ ຈົນວ່າກວ່ານ້ອງເພິ່ນຊິມີເງິນຊື້ໃໝ່ພຸ້ນແຫຼະພີ່ນ້ອງ. ໂດຍ ແມ່ນບໍ່? ໂດຍ ໄຄອີ່ຕົນເນາະ ມັນແຕ່ມື້ນີ້ມັນຫຼັງຄາແລ້ວ ເປັນຫຼັງຄານີ້ບໍ່ໄດ້ເປັນຫ່ວງແລ້ວບັດນີ້ ພໍ່ແມ່ເພິ່ນຊ່ອຍ ໂດຍ ຫຼືວ່າຜູ້ໃຫຍ່ໃຈບຸນເພິ່ນຊ່ອຍ ໂດຍ ເປັນທີ່ຮຽບຮ້ອຍ. ຕໍ່ໄປມີແຕ່ວ່າແອ້ມບັດນີ້ ແອ້ມແລ້ວກະຖ້າມີງົບອີກກໍທາສີ. ມີແຕ່ວ່າໃຫ້ນ້ອງສູ້ບັດນີ້ ສູ້ ບໍ່ຕ້ອງຄິດຫຼາຍບັດນີ້ ເພາະວ່າມັນບໍ່ມີຝົນແລ້ວເດ້ເນາະ. ບັດນີ້ກໍຊິບໍ່ປຽກນະ ຊິໄດ້ນອນແບບເຕັມອີ່ມ. ເບິ່ງອັນທີ່ວ່າບ່ອນມັນຮົ່ວ ມີແລ້ວບໍ່ບັດນີ້? ບໍ່ມີ ບໍ່ມີ ມີແລ້ວບໍ່ຢູ່ໝ່ອງນີ້? ບໍ່ມີ ບໍ່ມີແລ້ວ. ໂດຍ ນີ້ ບ່ອນທີ່ວ່າອັນມັນຮົ່ວ ອັນມັນຮົ່ວ ແມ່ນບໍ່ມີແລ້ວ. ໂດຍ ແຕ່ວ່າອະນາຄົດນີ້ຍັງບໍ່ຮູ້ພີ່ນ້ອງເອີຍ ເພາະວ່າມັນເປັນສັງກະສີທີ່ວ່າບາງທີ່ສຸດໃນສັງກະສີເລີຍພີ່ນ້ອງ. ຖ້າສັງກະສີລູກຕິ່ງນີ້ແມ່ນງາມ ແຕ່ສຳລັບນ້ອງແລ້ວ ໂຕນີ້ກໍແມ່ນໂອເຄທີ່ສຸດ. ແຕ່ວ່ານ້ອງເພິ່ນບໍ່ຄິດນະວ່າຊິໄດ້ສ່ຳນີ້ເນາະ. ໂດຍ ບໍ່ຄິດ ບໍ່ຄິດ ເຮົາກໍບໍ່ໄດ້ຝັນວ່າສ່ຳນີ້ ຝັນໄປໄກເນາະ. ໂດຍ ຝັນວ່າສ່ຳນີ້ກໍຖືວ່າໂອເຄແລ້ວນະ. ໂດຍ ມີແຕ່ວ່າໃຫ້ນ້ອງມ້ຽນເຄື່ອງມ້ຽນຂອງເນາະ. ໂດຍ ຫຼືວ່າໃຫ້ບ່າວຊາຍມ້ຽນບໍ່? ມ້ຽນຊ່ວຍບໍ່? ຍັງ ຈັກໜ້ອຍນ້ອງມ້ຽນເອງ. ເພາະວ່າຊາຍກໍຈັບກ້ອງຢູ່ພີ່ນ້ອງເອີຍ. ໂຕນີ້ມື້ອື່ນຊິມາປິດໃຫ້ນ້ອງເພິ່ນ. ໄດ້ປິດບໍ່ມື້ອື່ນ? ໄດ້ ຊິໄດ້ບໍ່ໄມ້? ກໍລອງໄປຖາມມື້ອື່ນຕອນເຊົ້າ ດຽວບ່າວຊາຍຊິໄປຖາມທາງໄມ້ຢູ່ໂຮງງານເພິ່ນ ບາງທີເພິ່ນສົ່ງບໍ່ ລອງຖາມເບິ່ງ. ໂດຍ ຖ້າເພິ່ນສົ່ງກໍຊິຊື້. ເລີຍ. ໂດຍ. ເຮັດໃຫ້ທັນໃຈ ເພາະວ່າຕອນນີ້ກໍລະຍັງຝົນຫັ້ນນະ ໃຫ້ພໍ່ແມ່ເພິ່ນໄດ້ເຫັນເລີຍ ເຮັດແບບປຸບປັບເລີຍນະ ຫຼັງຄານີ້ຍັງແລ້ວປຸບປັບເລີຍ. ທາງພໍ່ເພິ່ນວ່າສອງມື້ແລ້ວ ບ່າວຊາຍ ມື້ດຽວ. ບໍ່ຄ່ຳ ບໍ່ຄ່ຳຊ້ຳ. ໂດຍ. ມີແຕ່ວ່າໃຫ້ນ້ອງຂອບອົກຂອບໃຈທາງຜູ້ໃຫຍ່ ບ່າວຊາຍກໍຊິປິດຄລິບເລີຍ. ໂດຍ. ນັ່ງເອົາ ນັ່ງເອົາ ມັນຈຶ່ງເປັນສຸພາບ. ໄດ້ບໍ່? ເອົາ ມັນຊິໄຫ້ ຊິໄຫ້ອີກ ຄືມັນເຫຼືອມຫວາ? ເຫຼືອມ. ໂດຍ ນັ່ງນີ້ມາ ທາງເບື້ອງມັນອັນນັ້ນ. ເຫຼືອມບໍ່? ແລະນ້ອງກະຊິຂໍຂອບອົກຂອບໃຈທາງອ້າຍບ່າວຊາຍ ແລ້ວກະບ່າວມິກ ແລ້ວກະບ່າວໂກ ແລ້ວກະພໍ່ປະຢູນ ແມ່ຢູ່ທາງຝັ່ງໄທ ແລ້ວກະຜູ້ໃຫຍ່ໃຈບຸນຢູ່ທາງຝັ່ງໄທເດີ ທີ່ຊ່ວຍເຫຼືອລູກຢູ່ໃນມື້ນີ້ ແລະລູກກະຊິຂໍອວຍພອນໃຫ້ພໍ່ໆແມ່ໆ ຈົ່ງມີຄວາມສຸກຄວາມຈະເລີນ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ລ່ຳຂໍໃຫ້ລວຍ ເຮັດງານປະການໃດກໍຂໍໃຫ້ລາບຂໍໃຫ້ລື່ນ ຂໍໃຫ້ເຮັງໆປັງໆ ຕະຫຼອດປີຕະຫຼອດໄປ ພໍ່ໆແມ່ໆໃຫ້ລູກມາເທົ່າໃດ ກໍຂໍໃຫ້ພໍ່ໆແມ່ໆໄດ້ຄືນຮ້ອຍເທົ່າພັນເທົ່າເດີ ສາທຸ ສາທຸ ພີ່ນ້ອງ. ນ້ອງເພິ່ນກໍໄດ້ຂອບອົກຂອບໃຈທັງພໍ່ໆແມ່ໆແລ້ວເດີ ເພາະວ່າທາງນ້ອງເພິ່ນກໍບໍ່ມີຫຍັງ ມີແຕ່ຄຳຂອບອົກຂອບໃຈເນາະ ນ້ອງເນາະ. ໂດຍ. ເພາະວ່າທາງພໍ່ເພິ່ນໃຫ້ມາຫຼາຍ ເຮົາກໍຕ້ອງຂອບອົກຂອບໃຈ ເພື່ອວ່າໃຫ້ເປັນທີ່ວ່າຊ່ວຍນ້ອງຫັ້ນແຫຼະ ພີ່ນ້ອງເອີຍ. ພີ່ນ້ອງ ແບບນີ້ກໍຄລິບນີ້ບ່າວຊາຍກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີນ້ອງເດີ. ໂດຍ. ກໍໃຫ້ນ້ອງມ້ຽນເຮືອນມ້ຽນຊານ ແລ້ວກໍບ່າວຊາຍກໍຊິຈົບຄລິບ ແລ້ວກໍຊິໄດ້ອອກເມືອ ຫຼືວ່າຖ້າຊິມ້ຽນເຄື່ອງໃຫ້ນ້ອງເພິ່ນກໍມັນຊິມ້ຽນໄດ້ຢູ່ພີ່ນ້ອງ ຢ້ານມັນບໍ່ຖືກ. ບໍ່ ນ້ອງມ້ຽນເອງ. ມີແຕ່ຂອບອົກຂອບໃຈຮຽບຮ້ອຍພີ່ນ້ອງ. ໄປ ດຽວບ່າວຊາຍກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງ. ມີແຕ່ວ່າພົບພໍ້ກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ບ່າວຊາຍກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານທີ່ສົງສານນ້ອງບຸດສະບາ ຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆປັງໆ ຍິ່ງຂຶ້ນໄປເດີ ພໍ່ແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວຊາຍຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ບາຍບາຍ ບາຍບາຍ.